ລ່າປາກ່ອນ. ກະຊິສອນຕັກປາກ່ອນ. ສຸດຍອດຫຼາຍທຸກຄົນເອີຍ ມື້ນີ້ໝານຫຼາຍເລີຍ. ປານ້ອຍຕົກປະມານ 20 ກວ່າໂຕແລ້ວ. ເປັນຈັ່ງໃດສາວສຸກ ຈະອ້ອຍເລີຍບໍ່? ມາແຕ່ນີ້ກ່ອນ. ເອົາ ອ້ອຍຫຼາຍໆໂລດ ໃຫ້ມັນໝົດເຫຍື່ອເລີຍ. ມື້ນີ້ກໍບໍ່ມີໃຜມາລົບກວນເຮົາ. ມື້ນັ້ນກໍຊາວບ້ານເຂົາເຈົ້າຫາຢູ່ຫາກິນໃສ່ມອງຫຼາຍ. ເອົາ ມື້ນີ້ກໍຊິໝານຫຼືບໍ່? ຕອນນັ້ນນ້ອງສຸກບອກວ່າມີຄົນມາຫຼາຍ ກໍເລີຍບໍ່ມາຫັ້ນ. ເຂົາເຈົ້າໃສ່ມອງໄລ່ປາອອກໝົດ ກໍເລີຍມື້ນີ້ກໍໄປເບິ່ງນຳກັນເດີທຸກຄົນ. ຄັນບໍ່ໝານມື້ນີ້ ໂອກາດໜ້າບອມຕາກໍບໍ່ໄດ້ໄປຫາກິນລະພີ່ນ້ອງເອີຍ. ມັນເມື່ອຍຫຼາຍທຸກຄົນ. ບາງຄົນກໍເວົ້າວ່າເຮົາສ້າງຄອນເທັນນະ ມັນບໍ່ແມ່ນເດີທຸກຄົນເອີຍ ມັນເປັນເລື່ອງຈິງເດ້ພີ່ນ້ອງ ຫາກິນແບບນີ້ເດີທຸກຄົນ. ຂ້ອຍເບິ່ງເຈົ້ານີ້ ເຈົ້າບໍ່ຈື່ແລ້ວ ຫຼາຍບ່ອນແລ້ວຂ້ອຍເບິ່ງນີ້ ຂ້ອຍນັບບໍ່ເປັນແລ້ວ. ຫຼົງທາງແນ່ນອນ ຫຼົງບ່ອນແນ່ນອນ. ນີ້ນ້ອງກໍຊິເກືອໄວ້ອ້ອຍປາ ນີ້ເດ້ງາມ. ປາ ເປັນຕາມ່ວນຫຼາຍເລີຍພີ່ນ້ອງ ແກ່ງຈຸດນີ້ທຸກຄົນ. ຄັນເດືອນ 4 ເດືອນ 5 ນີ້ ຈຸດນີ້ບໍ່ມີນ້ຳເລີຍບໍ່ສາວສຸກ? ບໍ່ມີນ້ຳເລີຍບໍ່ຈຸດນີ້ບໍ່? ໂອ້ ສະແດງວ່າຈຳຊິເອົາເນາະ ປາເນາະ ປາຫຼິ້ນແກ່ງເດ້. ກະສາວສຸກວາງເຫຍື່ອຕອນນີ້ລຽບຮ້ອຍທຸກຄົນ. ຕອນນີ້ສາວສຸກກະຊິພັກຜ່ອນກ່ອນທຸກຄົນ. ເບິ່ງບັນຍາກາດຕອນແລງກໍມ່ວນຫຼາຍທຸກຄົນ. ມື້ນີ້ກະບໍ່ມີຊາວບ້ານໄປຫາກິນ. ຕອນນັ້ນກະມີຊາວບ້ານຫຼາຍໆມາຫາກິນຢູ່ນີ້ທຸກຄົນ. ຕອນນີ້ກະມີແຕ່ສາວສຸກເດ້ທຸກຄົນ ກັບບ່າວບຸນຕາແຫຼະ ຫາກິນ. ບັນຍາກາດຕອນແລງ ຕາເວັນກະຊິຕົກດິນແລ້ວທຸກຄົນ. ຕອນນີ້ເຮົາກໍລໍຖ້າກ່ອນທຸກຄົນ. ສາວສຸກກໍເມື່ອຍແລ້ວທຸກຄົນ ພັກຜ່ອນກ່ອນປະມານ 1 ນາທີຈັ່ງຊິໄປທຸກຄົນ. ບັນຍາກາດຕອນແລງມ່ວນຫຼາຍທຸກຄົນ. ນີ້ແຫຼະ ສາວສຸກໄປຫາກິນ. ຜູ້ໃດຢາກຫາກິນກັບສາວສຸກກໍມາໄດ້ເດີທຸກຄົນ. ນີ້ ຢູ່ເທິງກໍຄືບ້ານສາວສຸກເດີທຸກຄົນ. ສ່ວນສາວສຸກກໍໄປຫາກິນຢູ່ນີ້ແຫຼະທຸກຄົນ ແຄມເຊລະນອງ. ນີ້ກໍເປັນແກ່ງບ້ານສາວສຸກເດີ. ຜູ້ໃດຢາກມາກໍມາໄດ້ເດີທຸກຄົນ. ມື້ນີ້ສາວສຸກກໍຫາກິນແບບໂບລານທຸກຄົນ ມາອ້ອຍປາຄືເກົ່າທຸກຄົນ. ມີຫຼາຍ FC ຢາກເບິ່ງສາວສຸກຫາກິນແບບນີ້ ກໍເລີຍສາວສຸກກໍມາຈັດໃຫ້ຕາມຄຳຂໍຜູ້ໃຫຍ່ FC ຝັ່ງໄທທຸກຄົນ ຢາກເບິ່ງ. ອັນນີ້ກໍສາວສຸກກໍມາອ້ອຍປາ ສາວສຸກກໍຕຽມໄປແລ້ວ. ເປັນຈັ່ງໃດສາວສຸກ ຮອດເວລາແລ້ວບໍ່? ແມ່ນ. ໄປ ກຽມຫຍັງແດ່? ອໍ ໄມ້ພາຍປະຢູ່ນີ້ບໍ່? ອໍ ຂ້ອຍໄດ້ຄິດວ່າໄມ້ພາຍກໍເອົາໄປເບິດ. ໂອ້ ເວລາໄປຕ້ອງກົບແບບນີ້ເນາະ. ເອົາ ທຸກຄົນໄປເບິ່ງສູດຂອງນ້ອງກ່ອນນະທຸກຄົນ. ອັນນີ້ແມ່ນນ້ອງກະຊິລ່າປາເດ້ພີ່ນ້ອງເອີຍ. ເຮົາຕ້ອງໄປກົບແບບນີ້ຕະຫຼອດເລີຍທຸກຄົນ. ຄັນເຮົາກະຊິລຸກກໍຄືຢ້ານປາເຫັນເດ້ ເວົ້າສຽງດັງກໍບໍ່ໄດ້ທຸກຄົນເອີຍ. ເປັນຈັ່ງໃດ? ໝານປານ້ອຍບໍ່? ເອົາ ເບິ່ງນຳກັນພີ່ນ້ອງ. ໃຫຍ່ ຊ່ວງນີ້ໃດ໋. ແມ່ນ. ອໍ ມີແຕ່ປານ້ອຍ. ເອົາ ມາລຸ້ນໄປເບິ່ງນຳກັນເດີທຸກຄົນ. ຊຸດກ່ອນກໍຄືຊຸດນີ້ລະ ໝາຍທີ່ມາແຕ່ເຮົາຈັບບໍ່ໄດ້ເນາະ. ແມ່ນ. ຈັບບໍ່ທັນ ປາກໍໂດດອອກເລີຍ. ຍັງປາຍັງນັ້ນນະ ກ້ອນຫີນ. ເຫັນຫອຍກໍເອົານີ້ເດີ ຫອຍນະ ຫອຍໃຫຍ່ເດ້. ປາ ເບິ່ງປາບໍ່? ໂອ້ ມາແລ້ວ ຕົກອີກແລ້ວ. ຕອນນີ້ນ້ອງກະຊິຊ້ອນປາກ່ອນທຸກຄົນ ມາຕັກປາກ່ອນ. ຫຼັງຈາກທີ່ເຮົາອ້ອຍປະໄວ້ ປະໄວ້ ກໍຄືເຮົາກະຊິໄລ່ລ່າ. ມື້ນີ້ກະຊິໝານຫຼືບໍ່? ມື້ນີ້ກະ ໂອ້ໂຫ ເບິ່ງທຸກຄົນ ເບິ່ງ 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 ເບິ່ງ. ໝານຢູ່ເນາະມື້ນີ້ເນາະ. ແມ່ນ. ໝານຫຼາຍ ໝານຫຼາຍ. ຊ່ວງນີ້ບໍ່ມີປາໃຫຍ່ ມີແຕ່ປານ້ອຍ. ມີແຕ່ປານ້ອຍ. ຫາກິນແບບນີ້. ເຈົ້າມັກກິນປາໃຫຍ່ ຫຼືເຈົ້າມັກກິນປານ້ອຍ? ມັກກິນປານ້ອຍ. ປານ້ອຍ. ປາໃຫຍ່ເປັນຫຍັງ? ບໍ່ແຊບ. ບໍ່ແຊບ. ຂ້ອຍມັກກິນປາໃຫຍ່ກັບຫອຍໃຫຍ່ຂ້ອຍ. ຄັນຫອຍນ້ອຍນີ້ຍາກເຮົາກິນ ກິນບໍ່ແຊບ. ໄດ້ຈັກໂຕແລ້ວ? ສາມແລ້ວ. ໂອ້ ໝານເດີທຸກຄົນເດີ. ເຈົ້າຄືບໍ່ໄດ້ໃສ່ນ້ຳຢູ່ນີ້? ບໍ່ໃສ່. ເບິ່ງນີ້ທຸກຄົນ ມາແລ້ວເດີພີ່ນ້ອງ ເຫັນບໍ່? ໝາຍທີໜຶ່ງກໍມາແລ້ວ. ໂອ້ ຕາສະອອນຫຼາຍເລີຍທຸກຄົນເລີຍ. ຂ້ອຍເບິ່ງນີ້ ປາກັບຫອຍນີ້ໜ້າຊິໃຫຍ່ກວ່າຫອຍເນາະ. ເອົາ ຕອນນີ້ນ້ອງກໍຊິຊ້ອນປາກ່ອນ ຕັກປາກ່ອນ. ໂອ້ ຫຼາຍເດ້ເນາະ ສາວສຸກເນາະ. ແມ່ນ. ໂອ້ ໝາຍທີໜຶ່ງເຂົ້າຫຼາຍເລີຍທຸກຄົນ. ຄັນໃຫຍ່ນີ້ໜ້າຊິໄດ້ກິນຫຼາຍເລີຍພີ່ນ້ອງ. ນີ້ ເຫັນບໍ່ ຫຼາຍໂຕແລ້ວ. ເພາະວ່ານ້ອງກໍເຄີຍຫາກິນແບບນີ້ ນ້ອງກໍເລີຍຮູ້ຈັກວິທີຫາກິນນະທຸກຄົນເລີຍ. ນ້ອງວ່າຊ່ວງນີ້ກໍຄືໄດ້ແຕ່ປານ້ອຍໆ ປາໃຫຍ່ມັນໄປໝົດແລ້ວ. ຄັນປາໃຫຍ່ມາກໍຄືມີແຕ່ເວລາກາງຄືນເນາະ. ຍາມກາງເວັນມີແຕ່ປານ້ອຍ ຍາມກາງຄືນກໍມີແຕ່ຫອຍໃຫຍ່ມາກິນເຫຍື່ອ. ເອົາ ໝາຍທີໜຶ່ງສຳເລັດທຸກຄົນ. ຕົວນີ້ ຮະ ເວົ້າສຽງດັງບໍ່ໄດ້ບໍ່? ໂອ້ ເອົາ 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 ນ້ອງກໍຊິຮ້າຍບອມຕາຍທຸກຄົນເອີຍ ເວົ້າສຽງດັງບໍ່ໄດ້. ໄປເບິ່ງນຳກັນພີ່ນ້ອງ. ອັນນີ້ໜຸ່ມສາວສຸກກໍຊິໄປລ່າປາກ່ອນ. ດຽວບອມຕາກໍຊິຖ້າຕົວນີ້ກ່ອນທຸກຄົນເອີຍ ພານ້ອງໄປເອົາປາກ່ອນ. ປາບໍ່? ໝານບໍ່? ເອົາ ຕອນນີ້ແມ່ນ້ອງກະຊິສອນຕັກປາກ່ອນ. ໄດ້ຈັກໂຕ? ເອົາ ໝານອີກແລ້ວເນາະ ມື້ນີ້ເນາະ. ແມ່ນ. ເສື້ອກະຊິຫຼຸດບັດນີ້. ເອົາ ປາ ເອົາ ມັນກະໂດດແລ້ວເດ້. ສຸດຍອດຫຼາຍທຸກຄົນເອີຍ ມື້ນີ້ໝານຫຼາຍເລີຍ. ແກ່ໂລດນະ ມັນຊິຫຼຸດແລ້ວ. ປາກະໂດດອອກມາເລີຍເດ້. ໝານ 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 ໝານ. ໃຜຢາກໄປເບິ່ງວິຖີຊີວິດຊາວລາວກໍມາໄດ້ເດີທຸກຄົນ ໝູ່ບ້ານນີ້. ໝາຍທີສອງກໍໝານ. ເອົາ ລຽບຮ້ອຍ. ລະວັງໄດ໋ ປາເຂົ້າສິ້ນເຈົ້າໄດ໋. ນີ້ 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 ປາເມົາເລີຍນີ້ ນີ້. ເປັນຕາສະອອນນະທຸກຄົນ. ມື້ນີ້ກະມີແຕ່ປານ້ອຍ ຕົກປະມານ 20 ກວ່າໂຕແລ້ວ. ໝານອີກແລ້ວ. ໄປຊິເລີ ຮະ? ໝົດແລ້ວບໍ່? ຍັງ ຍັງຫຼາຍຢູ່. າ ຕອນນີ້ນ້ອງກະຊິງົມຕໍ່ທຸກຄົນ. ປາໃຫຍ່ ປານ້ອຍເບິດ. ພໍໄດ້ກິນກັນອາຫານແລງເລີຍທຸກຄົນເດ້. ນີ້ເບິ່ງນີ້ພີ່ນ້ອງ ເຫັນບໍ່? ອິມຍັບ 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 ເບິ່ງ ປາຫຼາຍເລີຍເນາະ. ເອົາ ສອງໄມ້. ໂອ້ ມ່ວນຫຼາຍ ມ່ວນຫຼາຍ. ວັນນີ້ຫາກິນກະໝານໆເດີທຸກຄົນເອີຍ. ເບິດແລ້ວບໍ່? ຍັງ ຍັງ. ສັ່ງມາຫຼາຍແທ້ເນາະມື້ນີ້. ແມ່ນປາອອກແຕ່ຊ່ອງເຈົ້າບໍ່? ຍັງ ປາເບິດບໍ່ເບິດ ເບິດບໍ່ເບິດ. ຍັງອີກ. ໂອ້ ເອົາ ໃກ້ຊິຮອດສອງສາມໝາຍ ພໍດີນ້ອງກະຊິແກ່ເບິດເລີຍ ສອງຊິ້ນ ສອງເສື້ອທຸກຄົນ. ຕອນນີ້ຊ່ອງຂອງນ້ອງຫຼຸດຕະຫຼອດເລີຍ ເວລານ້ອງເອົາປາ ເວລາຊ້ອນປານີ້ພີ່ນ້ອງ. ຕອນນີ້ເຮົາກະຊິໄປລາກປາຄືເກົ່າເດີທຸກຄົນ ໄປເບິ່ງນຳກັນພີ່ນ້ອງ. ໄປ ໄປເບິ່ງ ໄປເບິ່ງນຳກັນທຸກຄົນເອີຍ. ຕອນນີ້ນ້ອງສາວສຸກກະເພິ່ນກະຊິກົ້ມໆກ່ອນ. ໄປ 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 ເປັນຈັ່ງໃດ? ຮະ? ມານີ້ບໍ່? ເອົາ ເພິ່ນວ່າມາອີກເດ້ທຸກຄົນເອີຍ. ມາປານ້ອຍ ປານ້ອຍ ປານ້ອຍກະເອົາ. ເອົາ ຍັງປາຫຼຸດບໍ່? ອໍ ເບິ່ງພີ່ນ້ອງ ຫຍາບໆເລີຍໃນສະດຸ້ງ ເບິ່ງທຸກຄົນ ເຫັນບໍ່? ໂອ້ ມ່ວນຫຼາຍເລີຍພີ່ນ້ອງ. ເອົາ ຕອນນີ້ນ້ອງເພິ່ນກະຊິໃສ່ຄຸກ່ອນ. ສະແດງວ່າມື້ນີ້ໝານເນາະ ສາມໝາຍກະໝານໝົດ. ມານ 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 ມານ. ຍັງເຈົ້າຊິແກ່ເລີຍຊົງເຈົ້ານະ ສາວສຸກ ຍັງເຈົ້າຊິແກ່ເລີຍເຈົ້າ. ຮະ? ແກ່ໃຫ້ປາເຂົ້າ. ອໍ ເຈົ້ານ້ອຍກະໝົດເລີຍ ຂ້າງນັ້ນກະເບິດ ເຫຼືອແຕ່ເສື້ອບັດນີ້. ເອົ້າ ນ້ອງຫາກິນ ນ້ອງວ່າບໍ່ຖະໜັດ ຄັນໃສ່ເບິດສອງ ພີ່ນ້ອງ ແລ່ນບໍ່ໄຫວ. ອູ້ ປາຫຍັງນີ້ນະ? ປາໃຫຍ່ ປາໃຫຍ່ ປາ ນີ້ເດ້ທຸກຄົນ ບາງຄົນບໍ່ເຂົ້າໃຈວ່າເຮົາສ້າງຄອນເທັນ ມັນບໍ່ແມ່ນສ້າງຄອນເທັນເດ້ທຸກຄົນ ຫາປາເລີຍທຸກຄົນ ສູດແບບໂບລານເລີຍເດ້ພີ່ນ້ອງ. ນີ້ເຫັນບໍ່ ຫຍາບໆ.